ະບາຍດີແກ້ວເມກ. ສະບາຍດີພີ່ນ້ອງ ລູກຫຼານລາວໄທຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ຍິນດີຕ້ອນຮັບທຸກທ່ານ. ສະບາຍດີ ສະຫວັດດີຄັບ. ສະບາຍດີມາມ່າ ສະຫວັດດີຄັບ. ຂໍຮ້ອງເພງຊາດເລີຍເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກໂຮມກັນ. ຮັກຊາດ ຮັກປະເທດເຮົາ ຮັກເຈົ້າປົກເຂດເກສາ ຜູ້ມັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ. ໃຜຂຶ້ນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ສະບາຍດີທ່ານວຽງສີເນາະ. ຂໍເອົາເພງດ່າມັນຈັກບາດເນາະ ມື້ນີ້ເນາະ. ອັນຄຳວ່າສັດ ຄົນເຮົາທຸກຄົນກໍຮູ້ ມີເສືອມີຄວາຍເປັນໝູ່ ບາງຕົວກໍຮູ້ແສນດີເຫຼືອລົ້ນ. ຕົວຢ່າງວ່າຄວາຍ ເຮົາລ້ຽງມັນຍັງຮູ້ຄຸນຂອງຄົນ ດຶງແກ່ຄັນໄຖຈົນຕົວມອງມົນ ບໍ່ເຄີຍໄດ້ຈົ່ມສັກຄຳ. ເມື່ອມາທຽບໃສ່ ຄົນເຮົາບາງຄົນກໍຮ້າຍ ໄປເສຍຍິ່ງກວ່າຝູງຄວາຍ ຫວັງລ່ຳລວຍເສຍຈົນໜ້າກຳ. ຕົວຢ່າງລາວແດງ ໄປຫຼົງແກ້ວແດງໄຮ້ຄວາມສິນລະທຳ ຈົນລືມເຂົ້າໜຽວເມັດຂາວງາມໆ ລືມຄຳສອນອົງພະເຈົ້າ. ໂທ້ເອີຍ ແກ້ວແດງໃຈຮ້າຍເສຍຍິ່ງກວ່າສັດ ແຖມຍັງບັງອາດຍາດເອົາແດນດິນດອນຂອງລາວ ທ່ຽວຂ້າທ່ຽວແກງ ຄົນລາວໜີຕາຍປະເຮືອນແປນເປົ່າ ໂບຮານຂວັນເມືອງເກົ່າໆ ທຳລາຍເສຍໄດ້ລົງຄໍ. ເພື່ອນລາວຫຼົງຜິດ ຢ່າໄປເຊື່ອຟັງຄຳເຂົາ ມີໃຜຮັກຫອມເມືອງລາວ ຍິ່ງກວ່າລາວນີ້ຈະມີຫຼືບໍ່? ນ້ຳຕາລາວໄຫຼເປັນຮ້ອຍເປັນພັນ ກໍເພື່ອຫວັງຫຼໍ່ ບໍ່ຢາກຈະເຫັນເມືອງລາວນີ້ກໍ່ ສ້າງຕົວເພື່ອຄົນລາວເອງ. ຂອບໃຈເດີພີ່ນ້ອງເດີ. ພີ່ນ້ອງທີ່ເຄົາລົບ, ທຸກມື້ທຸກວັນຂ້າພະເຈົ້າຈະພະຍາຍາມມາອອກຂ່າວຄາວ ໃຫ້ພີ່ນ້ອງໄດ້ເຂົ້າໃຈວ່າ ສັດຕູຮ້າຍກາດຂອງໂລກໃນປັດຈຸບັນນີ້ ມັນມີຈັກພວກ, ມັນມີຈັກປະເທດ, ມັນມີຈັກຈຳນວນ. ປີກຂາສາວົກມັນມີໃຜແດ່ພີ່ນ້ອງ? ລາວແດງມັນເປັນຫຍັງມັນຈັ່ງເປັນແບບນີ້ທຸກມື້ທຸກວັນນີ້? 50 ປີແລ້ວ ນັບມື້ຕ້ອຍຕ່ຳ, ນັບມື້ຕົກຕ່ຳ, ນັບມື້ຂີ້ເຫີຂີ້ຮ້າຍຂຶ້ນໄປຕິກໆ. ມື້ວານນີ້ກໍເວົ້າແລ້ວວ່າ ເຂື່ອນໄຟຟ້າບໍ່ມີຈັກເຂື່ອນເປັນຂອງລາວ. ສ້າງໃນປະເທດລາວແຕ່ບໍ່ເປັນຂອງລາວ ກໍເວົ້າແລ້ວວານນີ້. ກ່ອນ 1975 ລາວບໍ່ມີໜີ້ຈັກດີ້ ສະຫຼຸບຄືນເນາະ. ບໍ່ມີໜີ້, ບໍ່ໄດ້ຕິດໜີ້ຜູ້ໃດ, ບໍ່ເປັນຂີ້ໜີ້, ມີກຽດສັກສີ, ເງິນມີລາຄາ. ທຸກມື້ນີ້ເງິນເໝືອນດັ່ງເສດກະດາດ. ປະເທດຊາດຖືກຍ່ຳຍີ, ຄົນດີຖືກທຳລາຍ, ຄົນຊົ່ວມີອຳນາດ. ຊາດລາວລົ້ມຈົມ. ເດັກເລັກເດັກນ້ອຍງົມງາຍເຊື່ອຜະເດັດການ, ເສບຢາເສບຕິດ, ຄ້າມະນຸດ, ເປັນໂສເພນີ, ຕົກຕ່ຳໄປທຸກດ້ານທຸກແນວພີ່ນ້ອງ. ເສຍດາຍບໍ່? ກ່ອນ 1975 ໃຜກໍວ່າບໍ່ດີ ບໍ່ດີ ບໍ່ດີ, ໂຈມຕີພະເຈົ້າແຜ່ນດິນລາວວ່າບໍ່ດີ, ໂຈມຕີພະເຈົ້າຊີວິດວ່າເປັນສັກດີນາ. ປຽບທຽບໃສ່ກັນດູລະ, ສັກດີນາພະເຈົ້າແຜ່ນດິນເຂັ່ນຂ້າຜູ້ໃດແດ່? ເອົາສົມບັດຜູ້ໃດແດ່? ຍຶດຂອງຜູ້ໃດແດ່? ເພິ່ນຮັ່ງມີຫຼາຍປານໃດ ພະເຈົ້າແຜ່ນດິນລາວ? ລົດບໍ່ມີຈັກຄັນ, ບ້ານບໍ່ມີຈັກຫຼັງ, ຢູ່ກໍຢູ່ເຮືອນຫຼວງ, ພະລາຊະວັງຄືເຮືອນຫຼວງ. ມີນາທົ່ງໜຶ່ງ, ມີສວນໝາກສົ້ມໂອອັນໜຶ່ງເທົ່ານັ້ນ, ເບິດເທົ່ານັ້ນ. ມໍລະດົກຂອງພະເຈົ້າແຜ່ນດິນລາວ. ທຸກມື້ນີ້ເປັນແນວໃດ? ທຸກມື້ນີ້ມີເຂື່ອນ 100 ເຂື່ອນ, ແຕ່ບໍ່ແມ່ນຂອງລາວຈັກອັນ. ແຕ່ກ່ອນມີເຂື່ອນສອງເຂື່ອນເປັນຂອງລາວ 100%, ຂາຍໄຟໃຫ້ປະເທດໄທ, ສົ່ງໄຟຟ້າໃຫ້ປະເທດໄທ, ປະເທດໄທສົ່ງໄຟຟ້າຂ້າມສະຫວັນນະເຂດ. ລາວມີສອງເຂື່ອນຄາວນັ້ນ, ເຂື່ອນນ້ຳງື່ມ, ເຂື່ອນເຊລະບຳ. ເຮົາມີກຽດສັກສີບໍ່? ດຽວນີ້ໂຮງເລື່ອຍກໍເປັນຂອງຫວຽດນາມ, ເປັນຂອງແກວ, ເປັນຂອງເຈັກເບິດ. ແຕ່ກ່ອນໂຮງເລື່ອຍເປັນຂອງລາວ. ນີ້ 50 ປີແລ້ວ ມີແຕ່ຄວາມຊົ່ວ, ມີແຕ່ຄວາມເລວ, ມີແຕ່ຄວາມຍ່ອຍຍັບ. ເບິ່ງເອົາພີ່ນ້ອງ, ຂ້າພະເຈົ້າເຫັນກັບຕາ, ເຫັນກັບຕາພີ່ນ້ອງ. 1975 ກ່ອນ 1975 ຄົນລາວເຮົາຢູ່ສະຫງົບ, ເຖິງຈະມີສົງຄາມ ເຮົາກໍຢູ່ສະຫງົບ. ເງິນເປັນລາຄາ, ໄຟຟ້າເປັນຂອງເຮົາ, ຂາຍໄຟຟ້າໃຫ້ໄດ້ ເພື່ອບໍ່ເສຍປຽບຕໍ່ແຜ່ນດິນໄທ. ມາຂາຍກັນລະຫວ່າງແມ່ນ້ຳຂອງ, ເຮັດແພຢູ່ເຄິ່ງກາງ, ພະເຈົ້າຊີວິດສອງພະອົງມາເຊັນສັນຍາລະຫວ່າງປະເທດ, ໄດ້ແຕ່ງເພງໃນເວລານັ້ນ, ເພງຂອງສອງຝັ່ງເດ້. ເຫັນບໍ່ພີ່ນ້ອງ? ບັນທຶກຕອນນັ້ນ ຂ້າພະເຈົ້າເຫັນກັບຕາ. ນີ້ແຫຼະພີ່ນ້ອງ, ໃນເມື່ອເປັນເຊັ່ນນັ້ນພີ່ນ້ອງ, ຕອນນີ້ຄອມມິວນິດຢາກຄອງໂລກເສລີ, ມັນຈຶ່ງຫາທາງຕົວະຍົວະລວງຊາວບ້ານພີ່ນ້ອງ. ຄອມມິວນິດແມ່ນໃຜ? ຄອມມິວນິດກໍແມ່ນບັກຈີນກັບບັກຣັດເຊຍ, ຍັງບໍ່ຍອມຢາກເປັນ, ຍັງຢາກເປັນຄອມມິວນິດບັກປູຕິນ. ເຖິງຄອມມິວນິດລົ້ມລົງໄປແລ້ວ ມັນກໍຢາກຟື້ນຄືນ. ບັກຈີນກໍຢາກຄອງໂລກ, ຄອມມິວນິດຄິດຄົ້ນຢາກຄອງໂລກເສລີ, ອັນນີ້ແຫຼະມາຮອດແລ້ວ. ຢາກຍຶດເບິດໂລກເສລີ, ຢາກແບ່ງແຍກໂລກເສລີ. ປະເທດລາວເປັນໜີ້ນຳເບີໜຶ່ງຢູ່ແຖວເອເຊຍແມ່ນບໍ່ນ້ອງ USA? ແມ່ນແລ້ວ, ເພງສາຍໃຈລາວໄທແມ່ນບໍ່? ນີ້ ນ້ຳຂອງສອງຝັ່ງຫັ້ນນະ, ເພງສາຍໃຈລາວໄທເນາະ ຊື່ມັນເນາະ. ຂອບໃຈຫຼາຍໆເດີ. ດັ່ງນັ້ນແຫຼະພີ່ນ້ອງ, ເຮົາມີກຽດບໍ່? ມີກຽດ. ປະເທດໄທກໍບໍ່ໄດ້ດູຖູກເຮົາໃດ. ປະເທດເພື່ອນບ້ານກໍໃຫ້ກຽດເຮົາໃດ, ໂລກກໍໃຫ້ກຽດເຮົາໃດ. ເງິນກີບເຮົາໄປໃຊ້ໄດ້ທົ່ວໂລກກ່ອນ 75. ລ່າສຸດ 500 ກີບຕໍ່ 1 ໂດລາ. ດຽວນີ້ເທົ່າໃດ? ພວກທ່ານຄິດເບິ່ງ, ບໍ່ແມ່ນ 20,000 ແລ້ວບໍ່ຕໍ່ 1 ໂດລາຫັ້ນນະ? ອັນຈະເລີນຂຶ້ນຫຼືຈະເລີນລົງກໍເບິ່ງເອົາ, ທຽບເອົາພີ່ນ້ອງ. ເຈມບອກວ່າຕ້ອງເກີດສົງຄາມໂລກລ້າງມັນເທົ່ານັ້ນ ມັນຈະຈັ່ງໝົດພວກນີ້, ດັບສູນພວກມັນ. ແນ່ນອນ ມັນຈະເປັນໂອກາດພວກເຮົາ. ຕຽມໄວ້ໂລດ, ຕຽມຈິດໃຈ, ຕຽມໄມ້ຕຽມມືໄວ້ໂລດ, ໄວ້ຟັດພວກນີ້ໃຫ້ມັນສະໃຈເຮົານະ. ມັນຈະເກີດແນ່ນອນພີ່ນ້ອງ, ບໍ່ມີທາງເລືອກ, ມັນເປັນໂອກາດ. ດຽວນີ້ພີ່ນ້ອງຕ້ອງຟັງໄວ້ເຫດການ. ປັດຈຸບັນນີ້ອາເມລິກາ ຍີ່ປຸ່ນຈັບມືກັນ ຕັ້ງຖານທັບຢູ່ໃກ້ໆນັ້ນ, ຕັ້ງກອງພົນພິເສດຢູ່ໃກ້ໆເກາະໄຕ້ຫວັນ. ເມື່ອໃດຈີນລຸກລ້ຳໄຕ້ຫວັນເມື່ອໃດ, ຟາດກັນກັບຍີ່ປຸ່ນກັບອາເມລິກາ. ຕັ້ງແຕ່ກ່ອນຍີ່ປຸ່ນຄົນດຽວສູ້ກັບຈີນ, ດຽວນີ້ມີອາເມລິກາ, ມັນຈະເປັນຍັງໄງລະ? ລໍຟັງດີກວ່ານະ, ດຽວຈະຮູ້. ຕອນນີ້ອາເມລິກາສ້າງຫຍັງ? ສ້າງໂດມທອງຄຳ, ງົບປະມານ 500 ພັນລ້ານ. ບໍ່ແມ່ນ 10 ພັນລ້ານ, ບໍ່ແມ່ນໝື່ນພັນລ້ານເດ້, 500 ພັນລ້ານ. ອາເມລິກາມີໂຄງການຜ່ານງົບປະມານຮຽບຮ້ອຍ ສ້າງໂດມ, ໂດມປ້ອງກັນປະເທດອາເມລິກາ. ເປັນ Star Wars ຄືສະໄໝຣີແກນຕ້ອງການ. ມາໂລດ, ດາວທຽມແມ່ນຫຍັງກໍຕາມ ຖ້າຈະມາ. ບັກສີ ຂີ້ຊິອອກ ຍ່ຽວຊິອອກ, ບັກສີຊິຕາຍ, ເສດຖະກິດ ຫາເຂົ້າຫານ້ຳໃຫ້ປະຊາຊົນກິນບໍ່ພໍ. ບັກເຈັກແດງ ມຶງຊິໄປທາງໃດ? ໃນເມື່ອອາເມລິກາປະກາດສ້າງໂດມ ໂກນໂດມ ປ້ອງກັນອາເມລິກາ, ບັກສີເຕັ້ນໂດ່ງໂລດ, ໃຫ້ໂຄສົກອອກມາດີ້ນ ອອກມາເດີນ ໃຫ້ຢຸດສ້າງຈັ່ງຊັ້ນຈັ່ງຊີ້. ອ້າວ ເຈົ້າຄືມາຊິຂໍໃຫ້ຄົນຢຸດສ້າງລະ? ເຈົ້າຄືສ້າງອາວຸດຊິຍິງໃສ່ເຂົາລະ? ເຈົ້າຄືເປັນປໍລະປັກກັບເຂົາລະ? ນີ້ ບໍ່ນານດອກ, ມັນບໍ່ນານ. ບັກສີດຽວນີ້ ເຂົາຊິເອົາມັນລົງແລ້ວ. ມີຄົນໜຶ່ງທ້າທາຍກັບບັກສີໃນຕອນນີ້, ລູກນ້ອງເກົ່າຫູຈິນເທົາ. ຖ້າເບິ່ງເອົາໂລດ, ສົງຄາມພາຍໃນລະຫວ່າງປະເທດຈີນ. ບັກສີບໍ່ແມ່ນແກນນຳປະຕິວັດ. ບັກສີລູກສັກດິນາ. ບັກສີລູກຜະເດັດການ. ຫູຈິນເທົາເສຍໃຈ ລາກແຂນອອກໄປຈາກກອງປະຊຸມພັກຄອມມິວນິດ. ລູກນ້ອງຫູຈິນເທົາດີ້ນຕໍ່ສູ້ຄືນ, ໃຊ້ໝູ່ມັນອອກມາຕໍ່ສູ້. ນີ້ ລອງເບິ່ງ. ເພງສອງຝັ່ງໂຂງນັ້ນແຫຼະ. ດັ່ງນັ້ນພີ່ນ້ອງ, ເຮົາເຫັນແລ້ວວ່າ ເປັນຫຍັງຈີນຈັ່ງດີ້ນ? ເປັນຫຍັງບັກກິມນ້ອຍຈັ່ງດີ້ນ? ບັກກິມນ້ອຍສົ່ງທະຫານໄປກໍໄປຕາຍຢູ່ໃນຢູເຄຣນ. ບັກຈີນສົ່ງຫຍັງໃຫ້ກໍບໍ່ເກີດຜົນ. ເວົ້າໄປໃຫ້ຫຼາຍເດີ້ ໃຫ້ປະທານປວດຫົວແມ້. ແມ່ນ. ຂອບໃຈ. ດຽວນີ້ພີ່ນ້ອງ ບັກທອງລຸນມັນຊິຕາຍແລ້ວ, ມັນຊິຕາຍແລ້ວ. ບັກສອງໄຊເໝືອນກັນ, ເງິນບໍ່ມີ. ຄັນວ່າຫວຽດນາມກະແລ່ນສິລະໂລບໃຫ້ຝຣັ່ງເສດ, ອາເມລິກາແລ້ວ, ເດີນຜິດທາງເວີຍ. ນາຍເຮັດແບບໜຶ່ງ, ລູກນ້ອງໄປແບບໜຶ່ງ, ຊິແລ່ນໄປຊົນຈີນ ກໍກາຍເປັນສັດຕູຫວຽດນາມ. ເຫັນບໍ່? ອັນນີ້ແຫຼະ ໃນສົງຄາມໄມ່ມີສັດຕູແທ້ ແລະ ມິດຖາວອນ. ເຫັນກັນແລ້ວນະ, ເຫັນກັນແລ້ວນະ. ນີ້ແຫຼະ ບັກຈີນດີ້ນ. ເປັນຫຍັງມັນຈັ່ງດີ້ນ? ໝາຍຄວາມວ່າເສດຖະກິດທີ່ມັນທຸ່ມເທໄປ ສ້າງອາວຸດທຸກຢ່າງ ຕົງຟອກຕົງເຟິງ ສ້າງອີ່ຫຍັງກະຢ່າ, ມັນທຸ່ມເງິນໄປຊື້ ຈົນວ່າປະຊາຊົນອົດຢາກໝາກແຄນ. ອາເມລິກາເຄີຍຊ່ອຍສ້າງເສດຖະກິດໃຫ້ຈີນ, ເອົານາຍທຶນເຂົ້າໄປ, ຫວັງວ່າມັນຈະລົດລະຈາກຄວາມພະຍາຍາມເປັນຄອມມິວນິດ, ແຕ່ບໍ່ແມ່ນ. ຫູຈິນເທົາ ເຈິ້ງເສຍຜິງ ເປັນຜູ້ຢາກປ່ຽນປະເທດ, ເປັນຜູ້ຢາກອອກຈາກລັດທິຄອມມິວນິດ. ແຕ່ບັກສີນີ້ເຂັ້ມແຂງຂຶ້ນມາ, ຕ້ອງຕໍ່ຕ້ານອາເມລິກາ, ຫຼອກລວງຊາວໂລກ, ພີ່ນ້ອງ. ໃນທີ່ສຸດ ເປັນຫຍັງມັນຈັ່ງດີ້ນ? ພີ່ນ້ອງເຂົ້າໃຈບໍ່? ເຈົ້າສ້າງຫຍັງກະຢ່າ, ເໝືອນນັກຣັດເຊຍສ້າງລູກບັກໃຫຍ່, ສ້າງຂຶ້ນມາແລ້ວຊິຍິງໃສ່ໃຜ? ຮັກສາກະຍາກ, ຢ່າມາລະເບີດໃສ່ຫົວ, ຢ້ານມີຄົນໄປກົດປຸ່ມ. ນີ້ແຫຼະພີ່ນ້ອງ, ສຸດທ້າຍແລ້ວພີ່ນ້ອງ, ບັກສີຈິ້ນຜິງດີ້ນຕາຍ, ເພາະວ່າອາວຸດທີ່ສ້າງຂຶ້ນມານັ້ນ ມັນບໍ່ມີຄວາມໝາຍ. ຂອບໃຈນ້ອງອາມິໂກະເດີ້, thank you. ແລະກະບໍ່ມີຄວາມໝາຍ. ໃນເມື່ອ ຂໍໃຫ້ຢູ່ເຢັນເປັນສຸກເດີ້, ຢູ່ດີມີແຮງ, ລ່ຳລວຍ ລ່ຳລວຍເດີ້ຍາປ້າເດີ້, ໃຫ້ກາແຟມາມື້ນີ້. ມີແຕ່ສຸຂະພາບແຂງແຮງ, ຢູ່ດີມີແຮງເດີ້, ລ່ຳລວຍ ລ່ຳລວຍເນາະ. ຂອບໃຈຄອຟຟີເດີ້, ໃຫ້ກຳລັງໃຈມາ 27 ໂດລາ, 28 ໂດລາແຄນາດຽນເນາະ, 20 ໂດລາ US. ຂອບໃຈຫຼາຍໆເນາະ. ໃນປັດຈຸບັນນີ້ພີ່ນ້ອງ, ມັນດີ້ນຕາຍຍ້ອນຫຍັງ? ເພາະວ່າສ້າງມາແລ້ວ ມັນເໝືອນດັ່ງວ່າເຊໂຣ, ບໍ່ມີຄວາມໝາຍ. ຈະສ້າງອາວຸດໃຫຍ່ປານໃດກໍບໍ່ມີຄວາມໝາຍ, ເພາະຍິງໄປແລ້ວຖືກທຳລາຍ, ບໍ່ໄດ້ຜົນ. ທຸ່ມເງິນໄປມະຫາສານ, ມັນກໍອອກມາປະກາດວ່າ ຢ່າສ້າງ. ສະບາຍດີສົມລິດ. ຢ່າສ້າງ, ຢ່າສ້າງ, ເຊົາແມ້, ຢ່າສ້າງ, ເຮັດໃຫ້ໂລກນີ້ສະເທືອນວຸ່ນວາຍ, ມັນວ່າ. ມັນຊິສະເທືອນວຸ່ນວາຍຫຍັງ? ເຂົາສ້າງໂດມປ້ອງກັນ ຄືສ້າງຫຼັງຄາບ້ານເຂົານີ້ນະ. ເຂົາສ້າງຫຼັງຄາບ້ານເຂົາ, ມັນຊິສະເທືອນຫຍັງ? ບັກຈີນ, ບັກຜີບ້າ, ບັກຕາຫິບ, ບັກຜີປອບ, ພີ່ນ້ອງ.